ນ້ຳນີ້ວານນີ້. ອ້າວ ຄືບໍ່ອາບນ້ຳຢູ່ຫ້ອງນ້ຳ? ໄຟດັບ. ອໍ ໄຟດັບ. ອາບນ້ຳຫ້ວຍ ອາບນ້ຳຫ້ວຍແລ້ວມ່ວນ. ມື້ນີ້ເຮົາຊິກິນເມນູສັດປ່າເນາະ. ໝູປ່າບໍ່? ໝູບ້ານແຫຼະ. ໝູບ້ານເນາະນີ້ເນາະ. ໝູບໍ່ແຊບ. ຕຳບັກຫຸ່ງພີ່ນ້ອງເອີຍ. ໝູມີເລືອດ. ໂອ້ ຕຳບັກຫຸ່ງ ກ່ຽວເຂົ້າ ຮູດເຂົ້າ ດຳນານີ້ປະບໍ່ໄດ້ເດ້ ຕຳບັກຫຸ່ງເດ້ພີ່ນ້ອງເອີຍ. ນ້ອງໃຈກໍມັກກິນຢູ່ບໍ່? ອາຫານລາວເຮົາຕ້ອງຕຳ. ໂອ້ ບໍ່ໄດ້ສັບເອົາບໍ່? ຂູດເອົາບໍ່? ຂູດເອົາເລີຍ. ແນມກ້ອງແດ່ເດີນ້ອງໃຈເດີ. ໂດຍ. ຍັງງາມຄືເກົ່າພີ່ນ້ອງເອີຍ. ມື້ນີ້ ໜ່ວຍໃຫຍ່ກໍເລີຍຂູດເນີ້ຍ. ເພິ່ນຊິຕຳບັກຫຸ່ງສູ່ກິນພີ່ນ້ອງ. ເຮົາຊື້ໄກ່ມາຝາກ ແຕ່ວ່າຊິໃຫ້ເພິ່ນເຮັດກິນໃນຄອບຄົວເພິ່ນເອົາເນາະ. ບັກຫຸ່ງນີ້ກໍຊິກິນສາມສີ່ຄົນນີ້ລະພີ່ນ້ອງ. ເຮົາຖ່າຍທຳນີ້ຢູ່ໃນເຮືອນຄົວນ້ອງເດີພີ່ນ້ອງເດີ ບໍ່ແມ່ນເຮືອນລາວເອງເດ້. ນີ້ເຮືອນຄົວຄັບ. ຖ້າຢາກເບິ່ງເລື່ອງລາວນ້ອງໃຈນີ້ ໃຫ້ໄປເບິ່ງຢູ່ບ້ານແດງເນາະ. ພິມບ້ານແດງ ບ່າວຈ່ອຍເຊໂປນ ແລ້ວກໍພິມຄຳວ່ານ້ອງໃຈ ແລ້ວຈະເຫັນທັງໝົດ ປະຫວັດກ່ຽວກັບນ້ອງໃຈ ຕັ້ງແຕ່ຕົ້ນຈົນຈົບ ຈົນ ນະ ປັດຈຸບັນນີ້ພີ່ນ້ອງ. ເຂົາຄືຮ້ອງກະດອກກະດໍແທ້. ປີໜຶ່ງເຫັນກັນເທື່ອໜຶ່ງ. ເອົ້າ ບໍ່ກ່ຽວ ມີແຕ່ເຮົາເຮັດກິນ ເລື່ອງຊາວບ້ານ ເລື່ອງຊາວບ້ານ. ອັນນັ້ນເລື່ອງຊາວບ້ານບໍ່ກ່ຽວກັບເຮົາ. ເລື່ອງຊາວບ້ານນະຢາກຮູ້ໃຊ່ໄໝ? ເຮົາກໍຢາກຮູ້ບໍ່? ເອີ ຮູ້ຕັ້ງນັ້ນແຫຼະ. ດີແລ້ວບໍ່ອອກໄປຊອມເບິ່ງຂ້າງໃນບໍ່? ອອກໄປຢ້ຽມເບິ່ງຂ້າງໃນວ່າເຂົາເວົ້າຫຍັງກັນ. ຢາກກະໂດນລູກຫຼົງເດ້ເນາະ. ເນາະ ເອື້ອຍເອີ້ນນ້ອງໄປຕັກນ້ຳ. ອໍ ເລີຍຄ້ານ. ມື້ນີ້ມາແວ່ນ້ອງໃຈແລ້ວກິນສົ້ມຕຳ ຕຳໝາກລະກໍ ຕຳບັກຫຸ່ງ. ແມ່ນຫຍັງນະ? ເຈັບ. ເອົ້າ ແຮງກະເຕັກຕື່ມອີກບາດນີ້. ບໍ່ເຈັບ. ລະວັງມັນເກາະມືນະ. ໂອ້ຍ ເພາະວ່າມັນໜ່ວຍໃຫຍ່ເດ້. ມັນໜ່ວຍໃຫຍ່ ກໍເລີຍຂູດຍາກ. ຖ້າສັບເອົາແຮງຊິອັນນັ້ນ. ໜ່ວຍ 10 ພັນເນາະ ກໍພໍຊື້ເດ້. ໂອ້ຍ ຄັນເວົ້າຖືກຄໍນະ ຄໍກໍໄຫ້. ດຽວເຮົາບໍ່ເຄີຍຖືກ ເຮົາກໍມີອັນນັ້ນເນາະ ມີລືມເພິ່ນ. ທີ່ຈິງນັ້ນ ຊື້ຢູ່ບ້ານຕານາງພຸ້ນ. ບ່ອນເຂົາຕຳເຂົ້າ. ບ່ອນນ້ອງແປ້ງ. ບ່າວຈ່ອຍໄປແຈກເຄື່ອງຢູ່ຫັ້ນ ຊິເວົ້າຫຍັງເນາະ ຕະຫຼອດ. ໂຊລາເຊວກໍເປັນໜ່ວຍ ເປັນເທົ່າໃດອັນເຄື່ອງ ໄປມອບນັ້ນ ແຈກເຂົ້າ ແຈກນ້ຳ ແຈກຂອງຢູ່ຂອງກິນ. ເຫັນພົດແລ້ວ ຕັ້ງແຕ່ຫຼວງພໍ່ມາແຕ່ເມືອງໄທພຸ້ນ. ບໍ່ໃສ່ແລ້ວ ໃສ່ເກືອກ່ອນ ແກງ ຕຳໄວ້ເລີຍ. ເອົາ ມື້ນີ້ນະ ຕຳໃສ່ຜັກອີເລີ ພີ່ນ້ອງເອີຍ. ກຳລັງຕົ້ມໜໍ່ໄມ້ ຊິແກງໜໍ່ໄມ້. ຊິຕົ້ມໄກ່ຕົວນີ້. ຄືຊອຍຫຼາຍເດ? ຊອຍແລ້ວນະ ຊອຍແລ້ວກໍເວັ້ນໃຫ້ນ້ອງຕຳ. ຄືເຂົາແມ່ຕຳ ເຮົາຊື້ປາແດກແປ້ງນົວມາແລ້ວນີ້. ປາແດກແປ້ງນົວ ຊື້ແຕ່ປາແດກ. ຊື້ປາແດກແລ້ວກໍຊື້ໄກ່ມາຕ້ອນ. ພີ້ໄກ່ຢູ່ພີ້ ບໍ່ມີນ້ອງເພິ່ນເຮັດກິນກັບແມ່ຢູ່ເທິງ. ພີ້ໄກ່ ໄກ່ໂຕໜຶ່ງ ແມ່ເພິ່ນປະອັນນີ້. ອົບແຫ້ງໆ. ຈັ່ງໃດເພິ່ນມັກຕົ້ມບໍ່ນ້ອງໃຈ ໄກ່ ເຮັດກິນໄດ້ກິນ? ໄກ່ວ່າເຮັດໄດ້ກິນ. ບໍ່ໄດ້ກໍມັກ ແຕ່ບໍ່ເປັນ. ນ້ອງບໍ່ໄດ້ໜູບໍ່ຊ່ວງນີ້? ຕອນເຊົ້າເລີຍກິນໜູ. ໂອ້ ອ້າຍມາບໍ່ທັນອີກແລ້ວ. ນີ້ໆ ກິນເລີຍ ເຂົາບໍ່ກິນເດ້. ໃສລະໜູນະ? ໂອ້ ນ້ອຍກະດໍ. ພໍດີກິນກັບຕຳບັກຫຸ່ງ. ຕອນເຊົ້າເລີຍເຕັມໝໍ້ເລີຍ. ໜູໃຫຍ່ໆເພິ່ນບໍ່ໄດ້ບໍ່? ໜູຟຸກ ໜູຫວາຍນະ. ເອີ ໃຫຍ່ກໍໄດ້ ບໍ່ເທື່ອ. ມື້ໃດໄດ້ໜູລະໂທບອກອ້າຍຈ່ອຍເດີຊິ. ຕອນເຊົ້າກໍໄດ້. ໜູ ຕອນເຊົ້າໄດ້ກິນໜູ. ຊ່ວງນີ້ເພິ່ນໄດ້ໜູເດີພີ່ນ້ອງເອີຍ ໜູ ໜູເອົາມາກິນ ໜູຫວາຍ ໜູຟຸກ ໜູທອງຂາວ. ໜູແດງບໍ່ ເອີ້ນໜູແດງບໍ່? ນັ້ນແຫຼະ. ແລ້ວໃຫ້ແມ່ກ່ອນ. ນ້ອງໃຈກຳລັງໄປໃສນໍ? ຜັກດີເລີດ. ຜັກນາງເລີດ ສຸພາບເດ້ ຕ້ອງຜັກນາງເລີດ ຜັກຄຸນເລີດ ຫຼືວ່າຜັກທ້າວເລີດ. ເອີ ນາງເດ້ເນາະ ເທີເປັນຜູ້ຍິງເດ້. ເວົ້າໄປເນາະ. ມັນແກ່ໝົດເລີຍ. ເອົາ ກະເດັດໃບອ່ອນໆ. ປູກເອງບໍ່ ຫຼືວ່າທຳມະຊາດ? ໃຜຊິປູກ? ນີ້ໃບອ່ອນ. ຕົວໜ້າກ້ອງເຮົານີ້ຄືເຮືອນນ້ອງໃຈເດ້ພີ່ນ້ອງ ພຸ້ນ ພຸ້ນ ເຫັນບໍ່? ຜັກນາງເລີດ ເຫັນບໍ່? ປີນີ້ເຮັດສວນຢູ່ບ່ອນໃດຊິເຮັດນະ? ເຮັດສວນຕົວເອງໂລດ. ຂ້ອຍເຮັດ ຂ້ອຍບໍ່ເປັນ. ບໍ່ເປັນບໍ່? ຊື້ແຍງໃຫ້ໄດ້ເນາະ ມຸ້ງຂຽວມາໂລດເນາະ. ພໍຊື້ແຍງ ໄດ້ແຍງສະບາຍ. ບໍ່ເປັນນີ້ບໍ່ເປັນສານຫັ້ນຕິ? ສານກໍບໍ່ເປັນ ຕັດກໍບໍ່ເປັນ. ຫຍັງກໍບໍ່ເປັນ. ເອົ້າ ເວົ້າໄປລະບາດນີ້ ບໍ່ເປັນເບິດລະບາດນີ້ໄດ໋. ຂຸດເປັນຂຸດ. ໄປ ໂອ້ ຢຽບງ່າໄມ້. ເອື້ອຍເຈົ້າວ່າເກັບຫຼາຍໆໂລດ ເພື່ອກິນກັບຕຳບັກຫຸ່ງນີ້. ຍາມຝົນນີ້. ໂອ້ ຢ່າຖາມຫາຍາມຝົນນະ ແຮ່ງຍາກຍາມຝົນ ແຮ່ງລຳບາກ. ເອົາໄປລ້າງໃສບາດນີ້ ນ້ຳຫ້ວຍບໍ່ ຫຼືລ້າງຢູ່ເຮືອນ? ນ້ຳຫ້ວຍກໍໄດ້. ໄປລ້າງນ້ຳຫ້ວຍເອົາ. ເຮືອນລ້າງ ນ້ຳຫ້ວຍກໍລ້າງ. ນີ້ໃກ້ນ້ຳຫ້ວຍພ້ອມເດ້ພີ່ນ້ອງເອີຍ. ບໍ່ຄ່ະ. ເຢັນບໍ່? ວ່າເມືອບໍ່ໄດ້ ອາບນ້ຳ. ເຈົ້າລົງມາອາບນ້ຳນີ້ວານນີ້? ອ້າວ ຄືບໍ່ອາບນ້ຳຢູ່ຫ້ອງນ້ຳ? ໄຟດັບ. ອໍ ໄຟດັບ ແລ້ວອາບນ້ຳຫ້ວຍ ອາບນ້ຳຫ້ວຍແລ້ວມ່ວນ. ໂອ້ ບັນຍາກາດຢູ່ນ້ຳຫ້ວຍນີ້ງາມອີ່ຫຼີ ສວຍ ບັນຍາກາດວິວດີ ຄົນກໍສວຍ. ມີໜໍ່ມະເຂືອເນາະ. ແຕ່ກ່ອນສວນເພິ່ນກໍຢູ່ແຖວນີ້ແຫຼະພີ່ນ້ອງ. ແຕ່ກ່ອນເຮືອນຄົນຢູ່ນີ້. ແຖວນີ້ເຮືອນຄົນພ້ອມບໍ່ແຕ່ກ່ອນ? ເຕັມໝົດເລີຍເນາະ. ແຕ່ວ່າຍາມນ້ຳຖ້ວມນະ ນ້ຳເຕັມໝົດເນາະ. ນ້ຳຮອດພີ້ເດ້ພີ່ນ້ອງເອີຍ. ເຂົາຍ້າຍບ້ານອື່ນແລ້ວ. ໄປຢູ່ບ້ານອື່ນແລ້ວ. ກ່ອນເຮືອນຂ້ອຍພຸ້ນ. ໂຕ. ຕຳເຂົ້າເບືອກະໃສ່ອັນນັ້ນເລີຍເນາະ ນ້ອງໃຈເນາະ. ໂດຍ. ໃສ່ຜັກນາງເລີດເອົາເນາະ. ບໍ່ມີຢານາງ. ມື້ນີ້ກໍແຕ່ງໂຕເພິ່ນນຸ່ງສິ້ນຄືເກົ່າພີ່ນ້ອງ ເພິ່ນນຸ່ງສິ້ນເອງໄດ໋. ບໍ່ແມ່ນບ່າວຈອຍວ່າ ເອົາ ຈັດມານຸ່ງແບບນັ້ນແບບນີ້ ບໍ່ ເປັນການແຕ່ງໂຕ ເພິ່ນມັກນຸ່ງແບບນີ້ເອົາ ເປັນນຸ່ງສິ້ນ. ເສື້ອນີ້ກໍເພິ່ນນຸ່ງເອງເນາະ ການແຕ່ງໂຕເຮົາບໍ່ໄດ້ບອກວ່າໃຫ້ນຸ່ງແບບນັ້ນແບບນີ້. ສົ້ງກໍນຸ່ງຄືກັນ ເປັນບາງມື້ພຸ້ນ. ຄັນມາເຈົ້າມາຖ່າຍກໍບໍ່ຢາກເອີ້ນເລີຍ ເສັ້ນບໍ່ໄດ້ໃສ່. ແຕ່ກ່ອນກໍຍັງບໍ່ມີເສັ້ນ ບໍ່ໄດ້ຊື້. ໄປດອງໄປໂຊກ ດຽວນີ້ຢາກໃສ່ເສັ້ນນີ້ແຫຼະໄປດອງ. ອ້າວ ໄປງານແຕ່ງງານນັ້ນກໍໃສ່ສິ້ນລະບໍ ມັນຈຶ່ງເປັນຍິງລາວ. ກໃສ່ແລ້ວ ແຕ່ກ່ອນບໍ່ຢາກນະ. ດຽວຢາກໃສ່ແລ້ວ ຢາກມີຊຸດແລ້ວ. ມັກແລ້ວເນາະ ນຸ່ງສິ້ນເນາະ. ມັກແລ້ວ. ເອົາ ໄດ້ເງິນກ່ອນຊື້ໃຫ້ອີກ. ຕຳເຂົ້າເບືອໃສ່ແກງໜໍ່ໄມ້ ແນວນັ້ນບໍ່ເຂົາຕຳ? ເອົາລະ ໃສ່ເນາະ. ປັດການໄປປຸງ ເອົານ້ຳຕົວນີ້ແລ້ວນີ້ ເບິ່ງເດີ ນ້ຳຮ້ອນເດີ. ລະວັງ ລະວັງ ຢ້ານ. ນ້ຳຕານບໍ່ມີ ບໍ່ມີ. ໂອ້ ເອື້ອຍເຈົ້າຫັ້ນບໍ່ຊື້ນ້ຳຕານມາ? ບໍ່ເຫັນພໍ່ເພິ່ນມັກຊື້ມາຂາຍເດ. ຊ່ວງນີ້ລາວກໍບໍ່ໄດ້ຊື້ມາ. ເຄື່ອງຂາຍເປັນໃດບໍ່ໄດ້ຊື້ມາຊ່ວງນີ້? ໝົດເງິນ ບໍ່ມີເງິນທຶນສູ້ຕໍ່. ພໍເງິນພໍໄປສະຫວັນ ໄປສົ່ງ. ເພິ່ນໄປລວມນະມັດສະການນີ້ ເຂົາບໍ່ໄດ້ໃຫ້ບໍ່ຄ່າລົດຄ່າລາງ? ໃຫ້ ກໍໃຫ້ໜ້ອຍດຽວ. 300,000 300,000. ບໍ່ພໍກິນເນາະ ທຳມະດາຕ້ອງຮັບຜິດຊອບໝົດແໝ ຄວາມຢູ່ຄວາມກິນ. ຜັກທຽມເພິ່ນໝົດຫົວ ຫຼາຍ ເອົາອອກອີກ. ຜັກທຽມ ມັນຊິຂິວ ມັນຈະສຸນ ເພິ່ນວ່າກິ່ນມັນສຸນ. ພໍເນາະ. ໂອເຄ. ໄຟກຳລັງລຸກເດືອດໆ ເດັກນ້ອຍກໍຫຼາຍໆມື້ນີ້ເນາະ. ອາກາດມັນໜາວເດ້ ມັນໜາວກັບເຂົາເຈົ້າແບບຮູດເຂົ້າຮູດຜູ້ແລ້ວໝົດແລ້ວເນາະ. ແມ່ນ. ເຮົາຊົນນະບົດຊ່ວງນີ້ມ່ວນຂະໜາດ ເຂົາເຈົ້າແບບທາງມານີ້ກໍເນາະ ເຂົາເຈົ້າໝາກກະບົກ ໝາກກະບົກ ເຂົາທັບໝາກກະບົກມານັ້ນເນາະ. ມື້ອື່ນນີ້ຊິເຂົ້າຊົນນະບົດເດີ ມື້ອື່ນນີ້ລຸຍໄດ້ບໍ່ ໄຫວບໍ່? ໄຫວ. ມື້ອື່ນຊິພາສາວຜູ້ໄທລຸຍ ໄປຊົນນະບົດແບບອັນນັ້ນເລີຍເດ້ ບໍ່ມີ ທ່ອງທ່ຽວໝູ່ບ້ານລຶກລັບ ບໍ່ໄດ້ມີໄຟຟ້າ ບໍ່ໄດ້ມີນັ້ນເລີຍ ນີ້ນະ ໄປ ຊິໄປມື້ອື່ນນີ້ ທາງກໍໂຫດຂະໜາດ. ໄປໃສ? ເດ້ ນ້ຳຕານວ່າບໍ່ມີ. ໄປຊົນນະບົດມື້ອື່ນ ເອີຍ ຊິໄປຊົນນະບົດ. ໂອ້ ໂອ້ ໄຂ່ລວກ. ໃຫ້ນ້ອງໃຈເພິ່ນຕຳໝາກຫຸ່ງເດີບາດນີ້ພີ່ນ້ອງ. ໝາກນາວ. ໃຫ້ນ້ອງໃຈຕຳໝາກຫຸ່ງເດີບາດນີ້ພີ່ນ້ອງ. ນີ້ໝາກຫຸ່ງກະຫຼອກ. ກິນຝີມືນ້ອງໃຈອີກ. ຕຳໝາກຫຸ່ງນີ້ເພິ່ນຊິເຮັດແບບໃດ? ມັກແບບໃດ? ສົ້ມໆ ຫຼືຫວານໆ? ສົ້ມໆ. ສົ້ມໆ. ມັນມີລົມດີສົ້ມໆ. ເອົາ ຄັນມີຄວາມຮັກແລ້ວຫວານໆບໍ່? ຕົວນີ້ບໍ່ມີຄວາມຮັກ. ບໍ່ມີຄວາມຮັກເນາະ. ບໍ່ມີຕະຫຼອດ. ນ້ອງມາຄົບແລ້ວ ເຮົາໄປຂູດໝາກຫຸ່ງໜ້ອຍດຽວເນາະ. ບໍ່ຟ້າວມີ ດຽວມີແຟນລະ ອ້າຍຈ່ອຍບໍ່ໄດ້ມາຖ່າຍເດ້ ມີແຟນລະ. ແຟນຫາຍ. ເປີດປະຕູເອີຍ ອອກແດດ. ອອກແດດບໍ່? ຫຼາຍຄົນກໍຖາມຕະຫຼອດວ່ານ້ອງໃຈມີແຟນແລ້ວບໍ່? ບໍ່ມີເດີ. ຕອບໄວເລີຍ. ຕອບໄວ ບໍ່ມີ. ກໍຄືຜູ້ໃດມີແຟນເຮົາຈະບໍ່ຮ່ວມງານນຳເດີພີ່ນ້ອງເດີ ເພາະວ່າຈະເກງໃຈແຟນເຂົາເນາະ. ຫາຍເນາະ. ມີການຫຶງຫວງບໍ່ ມັນຫຍັງບໍ່ ດຽວມັນຊິຍາກເນາະ. ເອີຍ ເຮົາດີແທ້ລະ ຮ່ວມງານກັບຄົນໂສດລະສະບາຍໃຈກວ່າ. ຄືຫຍັງເນາະ? ຄືໝາກນາວ. ແຕ່ເຂົາບໍ່ໃສ່ເກືອ ນີ້ນະ ຄົນເຮັດກິນທຸກຢ່າງ. ຫິວເຂົ້າແລ້ວບໍ່? ຫິວແລ້ວ. ເອົ້າ ຍັງບໍ່ໄດ້ກິນເຂົ້າ. ຕາກ້ອງກໍຫິວ ຜູ້ຈັດການກໍຫິວ ທາງຫຼັງກໍ ສູ່ຄົນສູ່ຫິວແລ້ວ ບັດນີ້ໄດ້ເລື່ອງແລ້ວ. ຟ້າວຈຸໄຟຢູ່ 2 ໂມງແລ້ວເນາະ. ໂອ້ໂຫ ໃສ່ລົດດີ ເອີຍ ໃສ່ແປ້ງນົວ. ເປັນຫຍັງ? ຕັກອອກໃຫ້ໄດ້ເຮີ້ຍ ຫຼາຍກະດອກກະດອກ ຕາຢ້ານ. ໃສ່ນີ້ ໃສ່ນີ້ ໃສ່ນີ້. ໃສ່ຫຼາຍແຊບຫຼາຍ. ແລ້ວກໍຊູລົດ. ເອີ ມາໃສ່ນີ້ ເອີ ໃສ່ເລີຍ ເອີ ໃສ່ແກງໜໍ່ໄມ້. ຜົມຫຼົ່ນເດ້ເນາະ. ຈັກຊິຫຼົ່ນຈັກເທື່ອແລ້ວ ຫຼົ່ນກະທຶກແລ້ວ. ໂອເຄ ໝາກຫຸ່ງເຮົາກໍຫຼາຍຢູ່ເດ້. ປິດຂອງເຮົາຕົວນີ້. ອ້າວ ພໍ ພິ່ນມັກສົ້ມເດີເພິ່ນນະ. ຄືມັກຫວານບໍ່? ກັບມັກຄືກັນສົ້ມ. ເອົາ ແລ້ວແຕ່ຊຸມເຈົ້າ ອ້າຍມີໜ້າທີ່ກິນຢ່າງດຽວ. ສົ້ມຫວານ. ເຮັດອັນໃດກໍກິນໝົດນະ ໝູ່ເຮັດໃຫ້ກິນ. ໝາກກອກເດ້ ລືມ. ໃສ່ໝາກນາວຕ້ອງໃສ່ໝາກກອກອີກບໍ່? ໂອ້ ໝາກກອກສຸດຍອດເລີຍໄດ໋ ໝາກ ໃຫ້ມັນຝາດເນາະ.